ປາຍເນາະ. ໂອ້ ພີ່ນ້ອງເອີຍນີ້ ເຈັບບໍ່ລູກ? ເຈັບບໍ່? ເຈັບບໍ່ນີ້? ເຈັບບໍ່? ເຈັບຢູ່ເນາະ. ແຕ່ວ່າຄືຊິໄຄກວ່າແຕ່ກ່ອນເນາະ. ແມ່ນ. ແຕ່ກ່ອນນີ້ຊູນບໍ່ໄດ້ເລີຍພີ່ນ້ອງເອີຍ. ມາມື້ນີ້ແຮງຮຸບແຮງຫ່ຽວລົງອັນນີ້ເນາະ. ໂອ້ ແຕ່ວ່າຂົນນ້ອງເພິ່ນຫຼາຍເດ້ພີ່ນ້ອງເອີຍເນາະ. ໃຫ້ກວ່າເພິ່ນ ນີ້ພີ່ນ້ອງເອີຍ ກິນເຂົ້າແຊບເຊີຍເນາະ. ປີ້ງປານິນ. ເພິ່ນໄປຊື້ເອົາບໍ່? ຊື້ເອົາວານນີ້. ເນາະ ເຊົາໄວໆເດີ ໄດ້ຍິນບໍ່? ເນາະ ເອົາ ສະບາຍດີປ້າລຸງອີກແດ່ເນາະ. ສະບາຍດີເນາະ. ເອີ້ນເພິ່ນກິນເຂົ້າຢູ່ ກິນເຂົ້າເດີຊັ້ນ. ເອີ້ນເພິ່ນແດ່ ເອີ້ນແດ່ ເອີ້ນປ້າລຸງແດ່. ກິນເຂົ້າເດີ. ຮະ? ເອີ້ນກິນເຂົ້າເດີຊັ້ນ. ຮະ? ເວົ້າໃຫ້ເພິ່ນນັ່ງເບິ່ງຢູ່ນີ້. ກິນເຂົ້າເດີ. ກິນເຂົ້ານຳກັນ. ຈະໂດຍເນາະ ຈະໂດຍ ຈະໂດຍ. ມັນແລ້ວ ໄດ້ຍິນເຂົາເຈົ້າເວົ້າ ໝໍເວົ້າວ່າເຮັດບໍ່ໄດ້ ຂະໜາດຈະປົວຢູ່ໃສກໍບໍ່ໄດ້ ເພິ່ນວ່າ. ມີຂອງມັນດຶງໄວ້. ໂອ້ ທີ່ດຶງໄວ້ບໍ່ໄດ້ຫັ້ນນະ ມັນບໍ່ແກ້ໄຂໃຫ້. ໂອ້ ອັນເຈົ້າໄປເບິ່ງບໍ່? ໂດຍ. ໄປເບິ່ງໝໍທຽມ. ໂດຍ ໂດຍ. ເພິ່ນທ້ວງວ່າແນວໃດ? ເພິ່ນວ່າຄັນບໍ່ເຮັດບໍ່ໄດ້ ເພິ່ນຈັບໄວ້ແບບດຶງໄວ້ ຢາກໄປໂຮງໝໍໃດກໍບໍ່ໄດ້ ເພິ່ນວ່າ. ໂອ້ ນັ້ນນະ. ເຈົ້າຊິພາໄປໃສກໍ ບໍ່ໄດ້ ບໍ່ຫາຍບໍ່ເຊົາ ບໍ່ຫາຍບໍ່ເຊົາວ່າຊະ. ໂອ້ ແລ້ວເພິ່ນຢາກຫຍັງບາດນີ້? ເພິ່ນຢາກໄດ້ກໍແບບອັນນັ້ນ ຕົວນ້ອຍໆ ສ່ຳນີ້ກໍໄດ້ ເພິ່ນ. ໂອ້ ເພິ່ນຢາກກິນແບ້. ໂດຍ. ອ່ະເນາະ ພີ່ນ້ອງເນາະ ກ່ອນຊິລ່ຳລາພາກັນກັບບ້ານ ທາງບ່າວຈັນ ພີ່ນ້ອງເອີຍ ມື້ນີ້ເບິດເວລາເນາະ ຊິຂໍໂຕລ່ຳລາກັບບ້ານກ່ອນ. ແຕ່ກ່ອນຊິກັບ ພີ່ນ້ອງເອີຍ ມື້ນີ້ທາງບ່າວຈັນກະເຂົ້າມາອັບເດດອາການເນາະ ນ້ອງເພິ່ນອີກລອບກ່ອນ ພີ່ນ້ອງເອີຍ ເພາະວ່າຄລິບກ່ອນນັ້ນມາຊ່ວງຄ່ຳມື້ວານເນາະ ແລ້ວກະມື້ນີ້ເປັນຊ່ວງເຊົ້າ ພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າໆມື້ນີ້ເນາະ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ພໍ້ກັນມື້ນີ້ທາງບ່າວຈັນ ພີ່ນ້ອງເອີຍເນາະ ເຂົ້າມາເບິ່ງນ້ອງເພິ່ນກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ. ໂອ້ ຄົນຟືນຄົນໄຟກຸກກຸກກົວຢູ່ ພີ່ນ້ອງເອີຍເນາະ. ນີ້ ໃສໆໆເນາະ ບັກຫຼ້າເພິ່ນກຳລັງກິນເຂົ້າບໍ່ຫຳ? ໂທ້ເນາະ ໃສເຮີ້ຍ ກິນນຳແດ່ ກິນນຳແດ່ເນາະ. ສະບາຍດີເອື້ອຍ. ຈ້າ ສະບາຍດີ. ບັກຫຼ້າຫຳ ສະບາຍດີຢູ່ລູກ? ສະບາຍດີ. ເນາະ ໂອ້ ກິນເຂົ້າ ກິນເຂົ້າກັບຫຍັງນີ້? ກິນເຂົ້າກັບຫົວປາ. ໂອ້ ເພິ່ນຊື້ປາບໍ່? ນີ້ກິນເຂົ້າເກັ່ງຢູ່ບໍ່? ກິນເຂົ້າຫຼາຍຢູ່ເນາະ. ໃຊ່ວ່າເພິ່ນບໍ່ໃຫ້ກິນເຂົ້າເຈົ້າລູກ? ແລ້ວວ່າເພິ່ນບໍ່ໃຫ້ກິນເຂົ້າໜຽວ. ມັນຖ່າຍໄດ້ແລ້ວ. ຖ່າຍໄດ້ແລ້ວ. ເນາະ ແຕ່ວ່າເພິ່ນມັກກິນເຂົ້າໂຕນີ້ເນາະ. ກິນເຂົ້າແລ້ວກິນນ້ຳຫຼາຍໆເດີ ມັນຈັ່ງ ອັນນ່າ ຖ່າຍສະບາຍເນາະ. ແມ່ນ. ໂອ້ ພີ່ນ້ອງເອີຍນີ້ ເຈັບບໍ່ລູກ? ເຈັບບໍ່? ເຈັບບໍ່ນີ້? ເຈັບບໍ່? ເຈັບຢູ່ເນາະ. ແຕ່ວ່າຄືຊິໄຄກວ່າແຕ່ກ່ອນເນາະ. ແມ່ນ. ແຕ່ກ່ອນນີ້ຊູນບໍ່ໄດ້ເລີຍ ພີ່ນ້ອງເອີຍ. ມາມື້ນີ້ແຮງຮຸບແຮງຫ່ຽວລົງອັນນີ້ເນາະ. ໂອ້ ແຕ່ວ່າຂົນນ້ອງເພິ່ນຫຼາຍເດ້ ພີ່ນ້ອງເອີຍເນາະ ໃຫ້ກວ່າຜູ້ໃຫຍ່. ຊົງເສື້ອເພິ່ນມີແຕ່ເທົ່ານີ້ບໍ່? ຄືເຫັນແຕ່ນຸ່ງແຕ່ໂຕເກົ່າ. ແມ່ນລະ. ເອີຍ ພີ່ນ້ອງເອີຍເນາະ ຊົງກໍຂາດເລີຍ. ມື້ໜ້າເດີ ລາວບ່າວຊິຊື້ຊົງມາໃຫ້ເດີເນາະ. ມື້ນີ້ລາວບ່າວເບິດເວລາເມືອບ້ານກ່ອນມື້ນີ້ລູກເອີຍ. ຊິກັບເມືອບ້ານກ່ອນ ດຽວມື້ໜ້າຊິຂຶ້ນມາຫາໃໝ່ເນາະ. ໂອ້ ມີແຕ່ເບິ່ງເພິ່ນນີ້ແຫຼະເນາະ ບໍ່ໃຫ້ເພິ່ນຂະຫຍັບຂະເຢື້ອນແຮງເດີ. ມີແຕ່ເບິ່ງອາການ ຕິດຕາມເບິ່ງເນາະ. ນ້ອງເພິ່ນກະຮູ້ສຶກວ່າເບັງ ໜ້າຕາອີ່ມອຳຂຶ້ນ ພີ່ນ້ອງເອີຍເນາະ. ຫຼັບນອນກະສະບາຍຢູ່ບໍ່ຕອນນອນ? ສະບາຍຢູ່. ແຕ່ເກົ່າມີແຕ່ຂູດເຄ້ຍເນາະ. ມີແຕ່ຢາກໄຫ້ຢາກຮ້ອງເທົ່ານັ້ນແຫຼະ ມັນທຸກນອນລະຍາກ. ອໍ ນີ້ພີ່ນ້ອງເອີຍ ກິນເຂົ້າແຊບເຊີຍເນາະ. ກິນເຂົ້າແລ້ວ. ປີ້ງປານິນ. ເພິ່ນໄປຊື້ເອົາບໍ່? ຊື້ເອົາວານນີ້. ເວລາຊຸມເຈົ້າໄປຊື້ອັນຂອງຢູ່ຂອງກິນນີ້ ໄປຊື້ຢູ່ໃສ? ດົງພຸ້ນລະ. ບ້ານດົງພຸ້ນ. ໂດຍ. ແລະຜູ້ເປັນຜົວເປັນຄົນໄປເນາະ? ແມ່ນລະ. ອຶບ ອຶບ ອຶບ. ໄກ່ ມາແຕ່ຊື້ໄກ່. ເພິ່ນຊື້ໄກ່ຊິເຮັດຫຍັງ? ອັນນັ້ນເດ້ ມັນກະເທົ່າຂອງມັນແນ່. ແບບຜູກແຂນບໍ່? ບໍ່ ທາງໃນເຮືອນນີ້. ແບບເອີ້ນບອກເພິ່ນ. ແມ່ນລະ. ຊິຈ້ຳຮີດເນາະ. ໂດຍ. ຈ້ຳອັນນ່າ ຈ້ຳອັນນ່າ ບອກຜີ ບອກອັນນັ້ນ ຜູ້ປົກຄອງອັນນັ້ນເພິ່ນເນາະ ຜູ້ຮັກສາ. ແມ່ນລະ. ວ່າລູກມາແລ້ວ. ໃຫ້ຫາຍໃຫ້ເຊົາ ບໍ່ໃຫ້ທ້ວງໃຫ້ຖາມຄືເກົ່າເນາະ. ຊື້ໄກ່ສອງໂຕ ອັນ ກະດີ 270,000. ແພງ. ຈຳເປັນຕ້ອງຊື້ສອງໂຕບໍ່? ໂດຍ. ເອົາໂຕໜຶ່ງກໍບໍ່ໄດ້ບໍ່? ໂຕໜຶ່ງອັນຜູກແຂນມັນ ໂຕໜຶ່ງອັນເຮັດຮີດ. ໂອ້ ອັນນີ້ແຫຼະພີ່ນ້ອງ ທີ່ມາຂອງຄຳວ່າ ຫຼາຍຜີເປືອງໄກ່ເນາະ ຫຼາຍແມ່ໃຫຍ່ເຮັດເຮືອນງາມ. ຈ້ຳມີຫຼາຍ ຫຼາຍບົງຈ້ຳກໍຫຼາຍ ຫຼາຍໂຕໄກ່ເນາະ. ໂດຍ. ໄກ່ກາກໍເປັນລາຄາພີ່ນ້ອງເອີຍ ແຕ່ວ່າເວລາເຮົາລ້ຽງມັນຍາກເນາະ. ໂດຍ. ເວລາມັນຕິດຫ່າຕາຍຫ່າມາກໍ ໂອ້ ຍຸກລຳຍຸກເຮືອນເລີຍເດ້ພີ່ນ້ອງເອີຍເນາະ. ແມ່ນ. ເອົາ ກິນ ກິນບັກລະ. ພໍ່ເຈົ້າໄປໃສຊັ້ນນີ້? ພໍ່ອັນໄປຫາພຸ້ນ ບ້ານອາດອນ ໄປບ້ານອາດອນ. ອໍ ໄປວຽກບໍ່? ມີວຽກບໍ່? ໂດຍ. ອໍ ກິນ ກິນເດີ. ເອົາ ເພິ່ນ ຢາເພິ່ນບໍ່ໄດ້ເອົາມາໃຫ້ກິນບໍ່? ບໍ່ໄດ້ມີບໍ່? ບໍ່ ບໍ່ເຫັນ. ບໍ່ມີເນາະ. ໂດຍ. ມື້ວານນີ້ແຂນນ້ອງເພິ່ນບວມໆເນາະ ແຕ່ວ່າມື້ນີ້ ພະຍານມັນສະໂລມມັນ. ໂອ້ ເພິ່ນເອົາໃສ່ສະໂລມຫັ້ນເນາະ. ໂດຍ. ເພິ່ນເອົາໃສ່ຫຼາຍແລ້ວມັນອັນນັ້ນມັນບໍ່? ມັນເປັກ. ມາແຕ່ໃສລະ? ໄດ້ບໍ່? ຂາຍບໍ່? ຮະ? ເອົາໄວ້ໃຫ້ບ່າວຕຽງ. ໂອ້ ເພິ່ນຊິອັນເອົາໜໍ່ໄມ້ໄວ້ຕ້ອນບ່າວຕຽງເພິ່ນວ່າ ພີ່ນ້ອງເອີຍ ຖາມຊື້ກໍບໍ່ຂາຍເນາະ. ບ່າວຕຽງເພິ່ນເຂົ້າມາຫາຢູ່ບໍ່? ບໍ່ເຫັນ. ບໍ່ເຫັນເນາະ. ບ່າວຊຽງກໍບໍ່ໄດ້ມາເນາະ. ໂດຍ. ພີ່ນ້ອງເອີຍ ອາດຈະອັນມາມື້ນີ້ແຫຼະ ຕາມເບິ່ງເນາະ ພີ່ນ້ອງເນາະ. ຄືວ່າຫັ້ນແຫຼະ ມື້ວານນີ້ກໍເອົາເງິນທີ່ມັນດົງມັນເດືອມາ ແລ້ວກໍຊິແລກເປັນເງິນກີບ ແລ້ວກໍໂອນໄວ້ບັນຊີໄວ້ກ່ອນເນາະ. ຖ້າມີຄວາມຄືບໜ້າແບບໃດ ຊິປິ່ນຊິປົວແບບໃດ ແລ້ວຊິກົດອອກມາໃໝ່ເນາະ. ມີແຕ່ອາບນ້ຳອາບໃນ ຮັກສາໃຫ້ສະອາດເດີ. ນີ້ແຂ້ງຂາ ເອົາ ຄຳວ່າມັນອາບຍາກກະເຮົາເອົາແພເນາະ ແພຈຸ່ມນ້ຳເຊັດເອົາ ເຊັດ ບໍ່ໃຫ້ມັນເໝັນ ບໍ່ໃຫ້ມັນມີກິ່ນເນາະ. ມີແຕ່ລະວັງຫັ້ນແຫຼະບາດນີ້ເນາະ ຫຍອກກັນ ຂຶ້ນຕົ້ນໄມ້ຕົ້ນຕອກກະໃຫ້ເບິ່ງເດີເນາະ. ລູກເຈົ້າອັນຜູ້ສອງຄົນນັ້ນກະບອກເພິ່ນແດ່ ບໍ່ໃຫ້ຂຶ້ນຕົ້ນໄມ້ຕົ້ນຕອກເນາະ. ຫຳ ເຂົ້າບໍ່ໂຮງຮຽນ? ຮະ? ເປັນຫຍັງບໍ່ຢາກເຂົ້າ? ເອົ້າ ມັນກໍອ່ານໜັງສືບໍ່ເປັນແລ້ວເຮີ້ຍເນາະ. ແຂງເຊົາແລ້ວ ເພິ່ນຊິໃຫ້ເຂົ້າໂຮງຮຽນ ເຂົ້າບໍ່? ແລ້ວກັນບາດນີ້ພີ່ນ້ອງເອີຍ. ທາງເອື້ອຍກະເປັນຢູ່ບໍ່ ໜັງສືເຈົ້ານະ ເປັນຢູ່ບໍ່? ບໍ່ ບໍ່ເປັນ. ຜົວເຈົ້າເດ້ ເປັນຢູ່ບໍ່? ຜົວກໍຄືເມຍ ບໍ່ເປັນ. ແລ້ວກັນບາດນີ້ພີ່ນ້ອງເອີຍເນາະ. ລູກກໍຊິບໍ່ເຂົ້າອີກ ມັນກໍບໍ່ເປັນແນວເວົ້າເນາະຄຳ. ຕ້ອງເຂົ້າໂຮງຮຽນໄດ້ ມັນຈັ່ງອ່ານເປັນເນາະ. ແມ່ນລະ. ໂອ້ ນ້ອງເພິ່ນກິນເຂົ້າຫຼາຍເດ້ພີ່ນ້ອງເອີຍເນາະ. ຢາກເຂົ້າເດ້. ໂອ້ ເຂົ້າຕົ້ມໄວໄຟ ອັນວ່າຈະຊື້ປາໃຫ້ລາວ. ນ້ອງໄດ້ຊະ ນ້ອງບໍ່ໄດ້ກິນນຳບໍ່? ໝໍນີ້ ຫຳ ກິນເຂົ້ານຳອ້າຍບໍ່? ກິນບໍ່? ກິນບໍ່ ກິນເຂົ້ານີ້? ໂອ້ ໝໍນີ້ຄືພໍ່ໝໍນີ້ພີ່ນ້ອງ. ເນາະ ເອົາ ກິນຊະພີ່ນ້ອງເອີຍເນາະ. ຈັ່ງຊັ້ນມື້ນີ້ທາງອ້າຍຊິຂໍໂຕກັບບ້ານກ່ອນເນາະ. ມີແຕ່ຊຸມເຈົ້າກໍເຮັດຮີດເຮັດຄອງເຈົ້າ ຊຸມເຈົ້າເດີ. ໂດຍ ຮັບຂອງຮັບຂວັນເນາະ. ແມ່ນ. ຈ້ຳຜີຈ້ຳສາງຊຸມເຈົ້າກໍເອີ້ນບອກເພິ່ນໂລດພີ່ນ້ອງເອີຍເນາະ. ແມ່ນ. ໂອ້ ກິນເຂົ້າຫຼາຍຂະໜາດ. ຫຼາຍແລ້ວກິນ ແຮງຢູ່. ຄືຊິບໍ່ເຈັບແລ້ວອາການແຂ້ງນີ້ພີ່ນ້ອງເອີຍເນາະ. ແຕ່ວ່າອາດຈະ ຖ້າວ່າມັນ ເຮົາປະໄວ້ແບບຊີ້ເລີຍ ມັນກໍຊິໄດ້ສ່ຳນີ້ແຫຼະ. ມີແຕ່ພະຍາຍາມດຶງແຂ້ງເພິ່ນອອກມາໃຫ້ມັນຊື່ນີ້ເດີ. ແມ່ນ. ພະຍາຍາມດຶງອອກມາເລື້ອຍໆ ບໍ່ໃຫ້ທົບໄວ້ແບບນີ້ເນາະ. ຖ້າທົບໄວ້ແບບນີ້ ມັນກໍຊິທົບ ມັນກໍຊິຢູ່ແບບນີ້ຕະຫຼອດນັ້ນແຫຼະ. ມີແຕ່ໃຫ້ເຈົ້າດຶງ ເວລາເພິ່ນນອນໃຫ້ດຶງອອກມາ ໃຫ້ມັນຕົງຫັ້ນນະເນາະ. ອັນນີ້ກໍຫາກໍຂຶ້ນດິນຕະລ່າງຫັ້ນ ປູໃຫ້ມັນແຄ່ບາດຫັ້ນລຶ້ງຫັ້ນ. ກິນເຂົ້າແມ່ເອີຍ. ກໍໄດ້ຂຶ້ນມາ ອອງເອົາເວລາຂຶ້ນຕິ. ອອງເອົາ. ໂອ້ຍເນາະ ຂຶ້ນຍາກລົງຍາກຂະໜາດພີ່ນ້ອງເອີຍ. ແຕ່ວ່າເພິ່ນໜ້າເພິ່ນບວມໆເນາະ ໜ້າລາວເນາະ. ມີແຕ່ຢ່າຊະລາໃຈຫັ້ນແຫຼະເດີເນາະ. ຄະລຳ ອັນວ່າການຢູ່ການກິນເນາະ ກິນນ້ຳກິນໃນໃຫ້ຫຼາຍ. ບາງເທື່ອອາດຈະເປັນເພາະອັນພິດຢາ ຫຼືວ່າເລືອດເພິ່ນເອົາໃສ່ ກໍເລີຍເຮັດໃຫ້ນ້ອງເພິ່ນອາການແບບວ່າຄົງໂຕແບບນີ້. ແມ່ນ. ຢ້ານແຕ່ວ່າມັນແບບປຸບປັບມາອີກຫັ້ນນະ. ແມ່ນ. ມີແຕ່ພາວະນາບໍ່ໃຫ້ມັນອາການແຊກຊ້ອນມາອີກແລ້ວກັນພີ່ນ້ອງເອີຍເນາະ. ມາໃສ່ເອື້ອຍ ໄດ້ບໍ່? ໂອ້ ເຮັດພູດຂາຍເດີ ຊິຊື້ຊ່ອຍ. ແມ່ນ້ອງຫົວຫຍອງເພິ່ນພີ່ນ້ອງເອີຍເນາະ ມີແຕ່ຫາໜໍ່ໄມ້ຂາຍຊ່ວງນີ້ເນາະ. ແມ່ນ. ພໍໄດ້ຊື້ປາແດກແປ້ງນົວ ຖົງ 10 ພັນ 20 ພັນ. ແລ້ວກິນ. ອ່ະ ຊະພີ່ນ້ອງເນາະ ຂໍໂຕເດີນທາງເມືອກ່ອນເດີເອື້ອຍເດີ. ຈ້າ. ບອກອ້າຍອາເກິ່ງເພິ່ນແດ່ເນາະ ວ່າອາຈານເພິ່ນກັບບ້ານແລ້ວຊັ້ນເນາະ. ອີກປະມານຈັກສອງສາມມື້ພຸ້ນແຫຼະ ຊິຂຶ້ນມາຫາໃໝ່ເນາະ. ກິນເຂົ້າແລ້ວກໍນອນພັກຜ່ອນເດີຫຳເດີເນາະ. ເຊົາໄວໆເດີ ໄດ້ຍິນບໍ່? ເນາະ ເອົາ ສະບາຍດີປ້າລຸງອີກແດ່ເນາະ. ສະບາຍດີເນາະ. ເອີ້ນເພິ່ນກິນເຂົ້າຢູ່ ກິນເຂົ້າເດີຊັ້ນ. ເອີ້ນເພິ່ນແດ່ ເອີ້ນແດ່ ເອີ້ນປ້າລຸງແດ່. ກິນເຂົ້າເດີ. ຮະ? ເອີ້ນກິນເຂົ້າເດີຊັ້ນ. ຮະ? ເວົ້າໃຫ້ເພິ່ນນັ່ງເບິ່ງຢູ່ນີ້. ກິນເຂົ້າເດີ. ກິນເຂົ້ານຳກັນ. ຈະໂດຍເນາະ ຈະໂດຍ ຈະໂດຍ. ແຕ່ນັ້ນແຫຼະ ກິນເຂົ້າຫຼາຍມີແຮງແດ່. ຕອນນັ້ນເອີຍ ກິນເຂົ້າປັນໜຶ່ງກໍບໍ່ໝົດ. ກິນບັກຫຼ້າ ກໍຄືຊິມີແຮງຢູ່ພີ່ນ້ອງເອີຍເນາະ. ເພິ່ນກິນຫຼາຍຊ້ຳ ມານີ້ຈົນບຸ້ຍໃສ່ ບຸ້ຍໃສ່ເນາະ. ອ່ະເນາະ ໂອເຄຊະພີ່ນ້ອງເອີຍເນາະ. ຈັ່ງຊັ້ນມື້ນີ້ທາງບ່າວຈັນຂໍໂຕກ່ອນເດີເອື້ອຍເດີ. ຈ້າ. ໄປເນາະ ສະບາຍດີ. ເອົາເບິ່ງລູກເດີເນາະ. ເມືອປາກ່ອນເດີຫຳ. ເນາະ ອ່ະ ພີ່ນ້ອງເອີຍ ກະໂດຍລວມເນາະ ອາການດີຂຶ້ນພີ່ນ້ອງເອີຍ ນ້ອງເພິ່ນ ອາການແບບວ່າຄົງໂຕເນາະ. ກິນເຂົ້າກໍຫຼາຍ ແລ້ວກະ ອາການເຈັບກໍບໍ່ຄ່ອຍມີວ່າຊັ້ນຊະ ພີ່ນ້ອງເອີຍເນາະ. ມີແຕ່ຕິດຕາມເບິ່ງອີກຕໍ່ໄປ ພີ່ນ້ອງເອີຍ. ແລ້ວກະນັ້ນລະ ຂຶ້ນມາລອບໜ້າ ພີ່ນ້ອງເອີຍເນາະ ທາງບ່າວຈັນກໍຊິໄດ້ປະສານທາງຊ່າງເນາະ ໂອ້ລົມເພິ່ນແລ້ວ ຊ່າງ ພີ່ນ້ອງເອີຍ ຊ່າງເພິ່ນບໍ່ລົດເນາະ ມີແຕ່ 3 ລ້ານ 5 ເດີແມ່. ທາງແມ່ເພິ່ນວ່າຢາກຂໍລົດລົງຄ່າສ້າງຫ້ອງນ້ຳເນາະ ເພິ່ນວ່າມັນສຸດໆໄດ້ແຕ່ສ່ຳນັ້ນວ່າຊັ້ນ ພີ່ນ້ອງເອີຍ 3 ລ້ານ 5. ອາດຈະແມ່ນຢູ່ ເພາະວ່າເຄີຍເຮັດມາແຕ່ເກົ່າກັບ 4 ລ້ານ 5 ພີ່ນ້ອງເອີຍເນາະ ຫ້ອງນ້ຳແຕ່ເກົ່ານະ. ອັນນີ້ແມ່ເພິ່ນວ່າເຮັດຫຼາຍອັນຢູ່ເນາະ ຊິເຮັດໃຫ້ນ້ອງເພິ່ນນີ້ ແລ້ວກໍຊິເຮັດໃຫ້ເຮືອນຫຼັງນັ້ນ ແລ້ວກໍເຮືອນຫຼັງນັ້ນເນາະ ອີກສີ່ບ່ອນ ພີ່ນ້ອງ ອີກສີ່ອັນເນາະ ອີກສີ່ຫ້ອງນ້ຳ ເພິ່ນຊິໃຫ້ມີຫ້ອງນ້ຳເບິດເລີຍບ້ານນີ້ວ່າຊັ້ນຊະເນາະ ມັນຈັ່ງຖືກຫຼັກອະນາໄມ ແລ້ວກະມັນຈັ່ງບໍ່ຫຍັງເພິ່ນເອີ້ນ ພີ່ນ້ອງເອີຍເນາະ ຈັ່ງບໍ່ອິດສາກັນເນາະ ໃຫ້ມີຄົບວ່າຊັ້ນຊະ ແຕ່ລະຄົນ ພີ່ນ້ອງເອີຍ. ເພາະວ່າບາງຄູ່ບາງຄົນເພິ່ນກະຄືຊິນ້ອຍອົກນ້ອຍໃຈເນາະ ພີ່ນ້ອງເນາະ ທີ່ນ້ອງງາມເພິ່ນມີເນາະ ແລ້ວກະນ້ອງຫົວຫຍອງມີ ທາງນີ້ບໍ່ມີວ່າຊັ້ນນະ ພີ່ນ້ອງເອີຍເນາະ. ບາງຄົນເພິ່ນກໍຄິດວ່າ ໂອ້ຍ ວ່າຊັ້ນເນາະ. ນີ້ຜູ້ອ້າຍເພິ່ນມາແລ້ວ ພີ່ນ້ອງເອີຍ ທາງນັ້ນເນາະ. ໂອ້ ໂອ້ ນຶກວ່າຜູ້ບ່າວມາແຕ່ທາງໃດ. ມາຫາອັນນັ້ນ ລະບາຍຢູ່ນີ້. ໂອ້ ຜູ້ລົດລາວກໍໃຊ້ລະບົບຊັອດເອົາ ພີ່ນ້ອງເອີຍເນາະ. ຢືມ ເອົາລົດນ້ອງເຂີຍບໍ່? ໂດຍ. ໂອ້ ຢືມລົດນ້ອງເຂີຍຂີ່. ໂດຍໆ. ສະບາຍດີອ້າຍເນາະ. ສະບາຍດີ. ມາແຕ່ໃສນີ້? ມາໄປຫາຊື້ແບ້ຢາປົວເພິ່ນນີ້ແຫຼະ. ໂອ້ ຊິຊື້ແບ້ອີກ? ໂດຍ. ໂອ້ ຢ້ານຜີມັນຫຍັງ ເຮົາຊິເຮັດຊຳລະ ມັນໝົດຊະ ຢ້ານມັນຄຽງຄານະ. ບໍ່ໃຫ້ມັນຂ້ອງມັນຄາ. ໂດຍໆໆ. ບໍ່ໃຫ້ເພິ່ນທ້ວງເພິ່ນຖາມເນາະ. ໂດຍ. ເພິ່ນມາແບບນີ້ດີເຊົາໄປຊີ້ ແລ້ວເຮົາກໍຈ້ຳເພິ່ນບັດນີ້ເນາະ. ໂດຍໆໆ. ໂອ້ ເບິດນຳໂຕນີ້ກໍຫຼາຍເດ້ຊັ້ນນີ້ ພີ່ນ້ອງເອີຍ. ໂດຍ. ທັງໄກ່ທັງຫຍັງອີກໄດ໋ເນາະ. ໂດຍ. ໄກ່ຄົງໄກ່ຂວັນ ເຫັນຢູ່ເພິ່ນຊື້ຢູ່ ແມ່ເຈົ້າ ອັນເມຍເຈົ້າຊື້ເມື່ອກີ້ນີ້ ພີ່ນ້ອງເອີຍ. ໂດຍ. ມີແຕ່ເຮັດແລ້ວແຫຼະເນາະ. ໂດຍ. ເຫັນມັນແນວໃດມັນສະບາຍອົກສະບາຍໃຈ ເຮົາກໍເຮັດ ພີ່ນ້ອງເອີຍ. ມັນແລ້ວຮີດຄອງຂອງລາວ ເຮັດພານີຂອງລາວເທິງນີ້ແຫຼະ. ກໍເຮົາຈ້ຳໃຫ້ມັນແລ້ວ ໄດ້ຍິນເຂົາເຈົ້າເວົ້າ ໝໍເວົ້າວ່າເຮັດບໍ່ໄດ້ ຂະໜາດຢາປົວຢູ່ໃສກໍບໍ່ໄດ້ ເພິ່ນວ່າ. ມີຂອງມັນດຶງໄວ້. ໂອ້ ທີ່ດຶງໄວ້ບໍ່ໄດ້ຫັ້ນນະ ມັນບໍ່ແກ້ໄຂໃຫ້. ໂອ້ ອັນເຈົ້າໄປເບິ່ງບໍ່? ໂດຍ. ໄປເບິ່ງໝໍທຽມ. ໂດຍໆ. ເພິ່ນທ້ວງວ່າແນວໃດ? ເພິ່ນວ່າຄັນບໍ່ເຮັດບໍ່ໄດ້ ເພິ່ນຈັບໄວ້ແບບດຶງໄວ້ ຢາກໄປໂຮງໝໍໃດກໍບໍ່ໄດ້ ເພິ່ນວ່າ. ໂອ້ ນັ້ນນະ. ເຈົ້າຊິພາໄປໃສກໍ ບໍ່ໄດ້ ບໍ່ຫາຍບໍ່ເຊົາ ບໍ່ຫາຍບໍ່ເຊົາວ່າຊະ. ໂອ້ ແລ້ວເພິ່ນຢາກຫຍັງບາດນີ້? ເພິ່ນຢາກໄດ້ແບບອັນນັ້ນ ໂຕນ້ອຍໆ ສ່ຳນີ້ກໍໄດ້ ເພິ່ນ. ໂອ້ ເພິ່ນຢາກກິນແບ້. ໂດຍ. ເອົາ ຊັ້ນບໍ່ຍາກແລ້ວເນາະ. ໂດຍ. ເພິ່ນຢາກກິນແບ້ ເຮົາກໍເອົາແບ້ໃຫ້ເພິ່ນ. ໂດຍ. ມື້ອື່ນໃຫ້ເຂົາເຮັດ ໂອ້ ໄປຫາໝໍເຮັດໃຫ້ເພິ່ນນີ້ ຫາໝໍແພດໝໍລາວເທິງນີ້ແຫຼະ. ຜູກອັນ ຜູກຕໍ່ແຂນເອົາລາວ ເອີ້ນຂວັນເອົາເພິ່ນເນາະ. ໂດຍ. ແລ້ວກໍຈ້ຳທັງຜີເນາະ. ໂດຍໆ. ເພິ່ນຖາມຢາກກິນແບ້ນຳ ພີ່ນ້ອງເອີຍເນາະ. ໂອ້ ແຕ່ກີ້ບໍ່ມີເງິນມີຄຳ ອັນນີ້ກໍພວກບ່າວແຫຼະຊ່ອຍ ພໍໄດ້ແກ້ໄຂເພິ່ນນີ້ນະ. ເອົາເຮັດໂລດແຫຼະຊະ ພີ່ນ້ອງເອີຍເນາະ. ໂດຍ. ມີແຕ່ທາງບ່າວຈັນຊິກັບບ້ານກ່ອນເນາະ. ໂດຍ. ອີກຈັກສອງສາມມື້ເພິ່ນແຫຼະຊິຂຶ້ນມາໃໝ່. ໂດຍໆໆ. ມີຫຍັງກໍ ໂອ້ ບໍ່ມີໂທລະສັບຊ້ຳເນາະ. ໂດຍ ບໍ່ມີ. ແລ້ວແຫຼະ ພີ່ນ້ອງເອີຍ ໂທຫາກັນກໍບໍ່ໄດ້ເດ້ນີ້ເນາະ. ຢ້ານວ່າ ຕັ້ງໂຕະກໍໄດ້ຕິ ຕັ້ງໂຕະກໍໄດ້ບໍ່? ໄດ້ ຕັ້ງໂຕະກໍໄດ້ເນາະ. ມີເບີຢູ່ບໍ່ ເບີເຈົ້າ? ບໍ່ມີ. ຢາກໃຫ້ເມຍໄປຊື້ຢູ່ບ້ານດົງຫັ້ນແຫຼະ ໃຫ້ເຂົາລົງທະບຽນໃຫ້ເລີຍ. ໂອ້ຍ ພີ່ນ້ອງເອີຍເນາະ. ດຽວອັນເບີບ່າວຈັນຊິຂຽນໄວ້ໃຫ້ເນາະ. ໂດຍໆ ຂຽນຢູ່ນີ້. ຊິຂຽນໄວ້ກ່ອນເບິ່ງ. ບໍ່ ອັນຂຽນໄວ້ໃນອັນນີ້ກໍໄດ້ເບິ່ງ. ນີ້ຂຽນກໍໄດ້ ເນາະ. ໂດຍໆໆ. ເກົ້າ ສູນ ໜຶ່ງ.